ມາທຸກຄົນ ມື້ນີ້ເຮົາຈະລອງພາເລາະໃສ່ນ້ຳມັນເບິ່ງວ່າຢູ່ລາວນີ້ນະ ມັນວິກິດຂະໜາດໃດ ເຖິງແບບວ່ານ້ຳມັນບໍ່ມີບໍ່ ນູ່ນນີ້ນັ້ນ ອະໄລທຳໄມ. ດຽວມື້ນີ້ເຮົາຊິມາໄປເລາະເບິ່ງນຳກັນ. ໄປແລ້ວຈ້າ ອອກໄປເລາະຊື້ນ້ຳມັນຈ້າ. ຕອນນີ້ນະ ອອກໄປເລາະຊື້ນ້ຳມັນ ເພາະວ່າເມື່ອຍວ່າຊັ້ນ. ໄປນຳກັນສາມຄົນໄປເລາະຊື້ນ້ຳມັນ. ລົດນີ້ບໍ່ໄດ້ເຄື່ອນຍ້າຍປະມານ 2 ເກືອບຊິເດືອນແລ້ວນະ ບໍ່ໄດ້ຂີ່ລົດໃຫຍ່ນະ. ນັ້ນແຫຼະ ຕັ້ງແຕ່ເລີ່ມມີສົງຄາມ ເຮົາກະບໍ່ໄດ້ຄ່ອຍຂີ່ເລີຍ. ໄປເບິ່ງວ່າມັນຊິມີນ້ຳມັນບໍ່ທຸກຄົນ. ອັນນີ້ເຮົາຕຽມແຕ່ສີມະໂນນີ້ ເຮົາຊິອອກໄປເບິ່ງຢູ່ແຖວປ້ຳຂ້າງຄຽງ ກໍຄືປັກຮຽວກ່ອນ ວ່າຊິມີນ້ຳມັນບໍ່. ດຽວເຮົາໄປເບິ່ງເດີ ຕິດຕາມນຳກັນ. ໃກ້ຊິຮອດປ້ຳລະ ມາເບິ່ງ. ບໍ່ມີຄົນນີ້ມັນຕ້ອງປິດ. ມາເບິ່ງ ປິດປ້ຳເນ່ຍ. ສະຫຼຸບກໍຄືປ້ຳແລກປິດແລ້ວນະ ບໍ່ໄດ້ໃສ່ແລ້ວນະ ປ້ຳນີ້ນະ ປິດເປັນທີ່ຮຽບຮ້ອຍແລ້ວ ບໍ່ມີ. ແລ້ວເຮົາກໍຈະມຸ່ງໜ້າຕໍ່ໄປ ມຸ່ງໜ້າຕໍ່ໄປຄ່ະ ລາວຈະໄມ່ຍອມແພ້ນະຄະ. ແຕ່ວ່ານ້ຳມັນນີ້ມີຢູ່ເຄິ່ງຖັງ ແຕ່ວ່າເຮົາກໍຢາກເຕີມໄວ້ຫັ້ນນະ. ກັບກາບອະໄລ ກັບກາບອະໄລຄະ. ຊິມາ ອອກມາທາງແຍກນີ້ລະ. ອັນນີ້ແມ່ນແຍກຫຍັງເກາະ? ແຍກບ້ານຫຍັງເກາະເຮີ້ຍ? ສ້າງໄສ. ອັນແຍກ ອັນສ້າງໄສ ແຍກບ້ານສ້າງໄສ. ອັນນີ້ນີ້ແມ່ນທາງລົງໄປໃຕ້ ທາງປາກເຊ ປາກຊັນ ໄປສະຫວັນພຸ້ນແຫຼະ. ຕອນນີ້ເຮົາລອງລົງມາເບິ່ງປ້ຳທາງນີ້. ແມ່ນຫຍັງ? ໂອເຄ ດຽວເຮົາໄປເບິ່ງປ້ຳທາງໜ້າວ່າຊິມີນ້ຳມັນບໍ່. ນີ້ ນີ້ເຫັນບໍ່? ເຫັນປ້ຳບໍ່? ເຮີ້ຍ ບໍ່ມີລົດເວີຍ. ເຮີ້ຍ ບໍ່ມີລົດເວີຍ. ເຮີ້ຍ ຫຼືວ່າເຮົາອາດຈະໄດ້ນ້ຳມັນວະ? ເຮົາຈັກອອກມາ ຫຼືວ່າເຮົາອາດຊິໄດ້ນ້ຳມັນວະ? ຮະ? ເອີຍ ມີລົດເຂົ້າຢູ່. ໂອ້ຍ ນ້ຳມັນເຕັມອັນເນີ້ຍ. ອ້າວ ຄືເອົາເຊືອກຟາງໃສ່ໄວ້? ອ້າວ ກະສ່ວນໝົດ. ເອົ້າ ແອັດຊັງກະຊິມີຢູ່ ແອັດຊັງກະເບິດ. ອ້າວ ແມ່ຖາມກັນ. ອ້າວ ນ້ຳມັນໝົດ. ອ້າຍ ພາລະກິດຕາມລ່າທ່ານ້ຳມັນມື້ນີ້ຄືຊິລາຕີນີ້ຍັງອີກຍາວໄກເນາະ. ປ້ຳທີສອງ ປ້ຳທີສອງກໍຄືເບິດເປັນທີ່ຮຽບຮ້ອຍແລ້ວນະຈ໊ະ. ອັນນີ້ຄືເມືອງປາກງື່ມເດີທຸກຄົນ ມັນເປັນເມືອງປາກງື່ມ. ເອີ ຕະຫຼາດສົດໜອງບົວທອງວະນີ້. ແມ່ນ ໜອງບົວທອງນີ້ລະ ໜອງບົວທອງ. ປະ ໄປກັນຕໍ່ນະຄະ. ອັນນີ້ແມ່ນເຮົາຈະມຸ່ງໜ້າຂຶ້ນໄປທາງວຽງຈັນ ອັນນີ້ນະ ຂຶ້ນໄປທາງວຽງຈັນເລີຍ. ອັນນີ້ນະຈະຢູ່ບ້ານປະມານຫຼັກ 30 ເອີຍ 38 39 ນີ້ແຫຼະ. ຕອນນີ້ນະກຳລັງຊິຂຶ້ນໄປວຽງຈັນ ແລ້ວກະເດີນທາງມາອີກປະມານ 200-300 ໂລ ກະມາເຫັນປ້ຳອີກປ້ຳໜຶ່ງ. 200-300 ແມັດຕິບໍ່? ເອີ 200-300 ແມັດ ກໍມາເຫັນປ້ຳອີກປ້ຳໜຶ່ງທຸກຄົນ. ບໍ່ຮູ້ວ່າປ້ຳນີ້ຊິມີບໍ່. ມາລຸ້ນນຳກັນນະຄະ ມາລຸ້ນນຳກັນວ່າມີບໍ່. ເຂົ້າໄປເລີຍຄ່ະ ໜ້າຈະມີ ປ້ຳນີ້ນະ ໜ້າຈະມີ. ມີຄືບໍ່ມີຄົນຊັ້ນນະ? ເອີ ໜ້າຈະມີຢູ່ນະຮະ. ເຮົາຈະໄດ້ໃສ່ນ້ຳມັນແລ້ວມື້ນີ້ນະ. ເຮີ້ຍ ເອົ້າ ນີ້ ເຂົາເຈົ້າກັ້ນອັນນັ້ນໄວ້ເດ້ ເຂົາເຈົ້າຂຽນວ່າຫຍັງ? ເຮີ້ຍ ທຳໄມມັນຮູ້ສຶກສິ້ນຫວັງຈັ່ງຊີ້ວະ? ຂໍໃຫ້ໄດ້ໃສ່ເດີທຸກຄົນ ຂໍໃຫ້ໄດ້ໃສ່. ຢາກໃສ່ເນາະ. ມີນ້ຳມັນບໍ່? ບໍ່ມີຕິ. ວ່າຈັ່ງໃດນະ? ຄືວ່າເປີດບໍລິການ 24 ຊົ່ວໂມງ ແຕ່ວ່າ ອ້າວ ລອງຖາມ ດຽວຊິລອງຖາມ ດຽວຂ້ອຍຊິລອງຖາມເບິ່ງວ່າມີນ້ຳມັນບໍ່ນະຄະທຸກຄົນ. ໜ້າຈະບໍ່ມີ. ມີນ້ຳມັນຢູ່ຫວາ? ນ້ຳມັນເບິດ. ເອີ ຂອບໃຈເດີ. ນ້ຳມັນໝົດຄ່ະ ປ້ຳນີ້ກະນ້ຳມັນເບິດນະຄະ. ທີແລກກໍດີໃຈເດ້ ຄິດວ່າຊິໄດ້ໃສ່. ຜູ້ສາວຕອບມາສຽງມ່ວນໆວ່ານ້ຳມັນເບິດ. ຂີ່ມາອີກກໍມາເຫັນປ້ຳໜຶ່ງ ເຊິ່ງໃຈສະຫຼາຍຄ່ະ ປິດອີກ ປິດອີກແລ້ວທຸກຄົນ. ປ້ຳນີ້ເປັນປ້ຳທີສີ່ ສີ່ປ້ຳແລ້ວປິດ ອີກປ້ຳໜຶ່ງ ອີກປ້ຳໜຶ່ງ ມາເບິ່ງ ມາລຸ້ນ ມາລຸ້ນນຳກັນອີກປ້ຳໜຶ່ງ. ໂອ້ ທາງນີ້ຄືວ່າປ້ຳຫຼາຍແທ້ວະ ແທ້ປ້ຳຫຼາຍແທ້ ມັນກໍເປັນທາງຫຼັກຢູ່ແລ້ວເນາະ. ລໍໆໜ່ອຍຄ່ະລູກພີ່. ອ້າວ ປ້ຳເກົ່າ. ອໍ ບໍ່ໄດ້ ປ້ຳນີ້ກໍໄດ້ ມັນເປັນປ້ຳ ມັນເປັນປ້ຳທີ່ ປ້ຳເກົ່າລະ. ໄປກັນຕໍ່ຄ່ະ ຕອນນີ້ໃກ້ຊິຮອດຫຼັກ 36 ລະ ບ້ານບໍ່ເຫຼັກຫຼັກ 36 ລະ ແຕ່ຍັງບໍ່ໄດ້ນ້ຳມັນເທື່ອ. ນ້ຳມັນເຮົາກໍລ່ອຍລໍລົງຊຸມື້ ຊຸມື້ ຊຸມື້ລະ. ບໍ່ຮູ້ວ່າເຄິ່ງທາງທີ່ເຮົາຍັງເຫຼືອເນີ້ຍ ບໍ່ຮູ້ວ່າມັນຊິຕໍ່ຊີວິດເຮົາ ຫຼືວ່າມັນຊິດັບຊີວິດເຮົາ ໄປເບິ່ງກັນ. ແລະເຮົາກໍມີຄວາມຫວັງອີກຄັ້ງໜຶ່ງ ປ້ຳນີ້ຈະເປັນປ້ຳບ້ານຫຼັກ 36 ບໍ່ເຫຼັກ ເສັ້ນທາງເລກທີ 13 ໃຕ້ນະຄະ. ລອງມາເບິ່ງວ່າມັນຊິມີນ້ຳມັນໃຫ້ເຮົາໃສ່ບໍ່ ໄປດູກັນຄ່ະທຸກຄົນ. ສົດໆຮ້ອນໆເລີຍນີ້ນະ. ເອົ້າ ປິດຈ້າ ປິດຄ່ະ ປ້ຳນ້ຳມັນຕົວນີ້ກໍປິດເນາະ. ປ້າ ສຸດຍອດ ຂ້ອຍບໍ່ຫາຮູ້ວ່າປະເທດລາວເຈີວິກິດນ້ຳມັນຄັ້ງແລກ. ເອີຍ ບໍ່ແມ່ນຄັ້ງແລກຊິ ຕ້ອງຄັ້ງທີສອງ. ຄັ້ງແລກຫັ້ນຂ້ອຍບໍ່ຈື່ວ່າມັນແມ່ນຫຍັງ ແຕ່ວ່າຕົວນີ້ແມ່ນຄັ້ງທີສອງແນ່ນອນ. ຂ້ອຍກໍຫາຮູ້ວ່າມັນວິກິດກັບມື້ນີ້ແຫຼະ ຂ້ອຍກໍຫາຕື່ນກະນົກຕົກກະໃຈ. ໄປກັນຕໍ່ຄ່ະ ໄປກັນຕໍ່ເນາະ. ໄປກັນຕໍ່ ມັນຊິເຈີນ້ຳມັນບໍ່ນໍ? ມີຄວາມຫວັງມາອີກແລ້ວທຸກຄົນ. ອັນນີ້ໜ້າຈະເປັນ ບໍ່ມີລະ ປິດປະຕູ. ອ້າວ ເບິ່ງແມ ກໍຫາວ່າມີຄວາມຫວັງແນ່ນີ້. ປ້ຳນີ້ອີກທຸກຄົນ ປິດຈ້າ. ປ້ຳນີ້ໜ້າຈະເປັນຫຼັກປະມານຫຼັກ 29 ນີ້ແຫຼະ ຫຼັກ 29 ຫຼັກ 28 ນີ້ແຫຼະ. ເສັ້ນເລກທີ 13 ໃຕ້ ປິດເປັນທີ່ຮຽບຮ້ອຍແລ້ວ. ໄປກັນຕໍ່ ອັນນີ້ຊິຮອດຫຼັກ 21 ແລ້ວນີ້ ຊິຮອດນິຄົມອຸດສາຫະກຳຫຼັກ 21 ແລ້ວເດ້ນີ້. ຍັງບໍ່ມີວີ່ແວວວ່າຈະໄດ້ນ້ຳມັນເລີຍ. ລົດກໍຍັງທ່ຽວວຸ່ນວັ່ນວຸ່ນວັ່ນ. ແມ່ນພວກເຈົ້າໄປເອົານ້ຳມັນມາແຕ່ໃສ? ຂ້ອຍກໍບໍ່ມີ. ຂີ່ມາຮອດໜ້ອຍໜຶ່ງວ່າທຸກຄົນ ມີຫວັງວ່າ ລອບນີ້ມີຫວັງຂອງແທ້ວ່າ. ເຮີ້ຍ ເຮີ້ຍ ມັນເຂົ້າໄດ້ເວີຍ. ປ້ຳຫຍັງ ບໍ່ແມ່ນປ້ຳອະໄລ? ບໍ່ແມ່ນຕິ ແມ່ນປ້ຳຢູ່ຫວາ? ອໍ ດຽວຖາມເບິ່ງກ່ອນເດ້ ລົດເຂົາເຈົ້າກໍຕໍ່ຢູ່ນີ້ ກັບແມ່ນປ້ຳຕົວນັ້ນ. ນີ້ເຂົາເຈົ້າກໍໃສ່ກະຕອກກະຕຸກຢູ່ເດ້. ເອົ້າ ວ່າຊິໄດ້ງ່າຍແບບນີ້. ນີ້ ໃສ່ແອັດຊັງຕົວໃດວະ? ເດ້ ເຂົາເຈົ້າກໍເອົາກະຕຸກມາສອກມາໃສ່ຢູ່ນີ້. ແມ່ນແອັດຊັງບໍ່? ເອົາ ມັນກໍມີສອງຫົວບໍ່ແມ່ນຫວາ? ເຮີ້ຍ ມີຫວັງວ່າຢູ່ນີ້ລະ ປະມານຫຼັກ 28 ທຸກຄົນ. ບໍ່ມີ ບໍ່ໄດ້ຕໍ່ຄິວເລີຍເນາະ. ບໍ່ໄດ້ຕໍ່ຄິວ ຖືວ່າເຂົາເຈົ້າໜ້າກໍຫາຍ ແອັດຊັງ ແມ່ນບໍ່? ເຫັນຂຽນຢູ່ ລອງຖາມເບິ່ງກ່ອນບໍ່? ເອີ ເຈົ້າລອງຖາມເບິ່ງດູ. ແອັດຊັງກໍມີຫວາອ້າຍ ຊີ້ນະ. ນີ້ລົງໄປຖາມ. ບໍ່ມີ ແອັດຊັງໝົດ. ຕອນນີ້ມີແວວເຫັນປ້ຳອີກແລ້ວທຸກຄົນ. ຕອນນີ້ຢູ່ຫຼັກ 27 ຫຼັກ 27 28 28 ນີ້ລະ. ເດ້ ປ້ຳນະ ເທເລີຢູ່ທາງໜ້ານີ້ ວ່າເຮົາຊິໄດ້ໃສ່ບໍ່? ເຊິ່ງເຮົາໃສ່ນ້ຳມັນແມ່ນນ້ຳມັນສີແດງນະຈ້າ. ໄດ້ໃສ່ ລົດເຂົາ ເຂົາເຈົ້າກາງຜາ ປິດຫວາ? ປິດອີກ. ເອົາເຊືອກຟາງຕັດ. ວ່າງເປົ່າ ຕົວນີ້ກໍວ່າງເປົ່າ ບໍ່ໄດ້ໃສ່ນ້ຳມັນ. ຈະເປັນລົມວ່າທຸກຄົນ ມາເລາະ ສະແດງວ່າມາເລາະນີ້ ມາເລາະຈູດນ້ຳມັນຖິ້ມເນາະ. ເອີ ບໍ່ໄດ້ມາເລາະໃສ່ເນາະ. ຕອນນີ້ເນາະ ຫຼັກ 27 ບໍ່ມີເດີ. ຍິ້ມບໍ່ອອກແລ້ວທຸກຄົນ ຜ່ານມາເປັນຫົກເຈັດປ້ຳ ແປດປ້ຳ ບໍ່ມີນ້ຳມັນ. ດຽວຈະລອງເບິ່ງປ້ຳຂ້າງໜ້າວ່າຊິມີບໍ່. ຄືແບບວ່າມັນສິ້ນຫວັງລະເດນີ້ ມັນບໍ່ມີນ້ຳມັນໃສ່ນີ້. ແຕ່ວ່າເຫັນລົດເຂົາເຈົ້າອອກມາຢູ່ເດ້ ເດ້ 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 ລົດເຂົາເຈົ້າອອກຢູ່ ລົດຈັກກະທວນໆໆໆອອກມາຢູ່. ເອີ ມີຫວັງແລ້ວຕອນນີ້ ຕົວນີ້ມີຫວັງແລ້ວນະທຸກຄົນ. ປ້ຳນີ້ເດີ ປ້ຳຫຍັງນີ້? ປ້ຳນ້ຳມັນເຊໂດນ ຫຼັກ 8. ເອີ ເຮີ້ຍ ໂຫ ລົດຈັກ ເອີ ນີ້ ໜ້າຈະມີເວີຍ ເຕັມເວີຍ ເຂົາເຈົ້າກໍລົດຈັກມາໃສ່ນຳກັນທັງສອງຄັນເລີຍເດີ. ໂອ້ຍ ເຢ້ ແມ່ຄອບປີ້ເຢ້ເດ້. ເຢ້ລະແມ່ ນ້ຳມັນມີນະ ເດ້ ຄົນລຽນຄິວໃສ່ເຕັມເລີຍ. ເຢ້ ເຢ້ເດ້ລູກ ເຢ້ເດ້ ເຢ້. ທຸກຄົນ. ຄັນນີ້ຄືຊິເປັນຄັນຄິວ. ຄັນໃດ? ບໍ່ຮູ້ນຳ. ລົດອັນນັ້ນໃສ່ ລົດອັນນັ້ນກໍກິນນ້ຳແອັດຊັງ ສະແດງວ່າມັນໜ້າຈະມີແອັດຊັງເນາະ. ເຕັມເລີຍ. ເຮົາເຂົ້າມາລໍຄິວໃສ່ຄືກັນ. ຖ້າເບິ່ງວ່າ ເຂົາເຈົ້າຊິລັດຄິວ ຖ້າເບິ່ງວ່າເຂົາເຈົ້າຊິອອກມາບອກວ່າແນວໃດ. ເພາະວ່າເຂົາເຈົ້າຊິລັດຄິວ. ແອັດຊັງບໍ່ມີ. ແອັດຊັງບໍ່ມີຫວາ? ໂອ້ຍ ແອັດຊັງເບິດ. ມື້ໃດເຂົ້າພໍ່? ມື້ອື່ນ ມື້ອື່ນ. ໂອເຄ. ມື້ອື່ນເຂົ້າ. ແອັດຊັງບໍ່ມີທຸກຄົນ. ຈົນຕອນນີ້ຈົນຮອດໄຟແດງຫຼັກ 21 ແລ້ວທຸກຄົນ ຍັງບໍ່ມີປ້ຳນ້ຳມັນໃດທີ່ເຮົາໃສ່ໄດ້ ນອກຈາກມາເບິ່ງຢູ່ ປຕທ ຫຼັກ 21 ວ່າມັນຊິມີບໍ່. ຄືແບບຕອນນີ້ນ້ຳມັນຊິເບິດແລ້ວອີ່ຫຼີ ຊິຮອດບ້ານບໍ່ນໍ? ບໍ່ມີນະຈ໊ະ. ຄືວ່າໂລ່ງເນາະ. ບໍ່ມີເລີຍ. ໜ້າຈະບໍ່ມີເດ້ບໍ່ເນາະ ຊັ້ນບໍ່ມີຄົນໃສ່ເນາະ. ບໍ່ມີເດ້. ເອີ ເບິດ ຕັນໄວ້ຫັ້ນເດ້. ຮູ້ສຶກຈັ່ງໃດເນາະ? ຮູ້ສຶກຈັ່ງໃດ? ສຳພາດເດ້ ກັບວິກິດນ້ຳມັນແບບນີ້. ບໍ່ສົນວິກິດ ຕອນນີ້ສົນຈະເມືອໃຫ້ຮອດບ້ານ. ໂອ້ ໂທດ ໂທດ ນ້ຳມັນບໍ່ມີ. ເຮົາຈະບໍ່ໄດ້ຖ່າຍແລ້ວເດີທຸກຄົນ ເພາະວ່າຖ່າຍໄປກໍບໍ່ມີນ້ຳມັນໃຫ້ທຸກຄົນເບິ່ງ ກໍຮູ້ແຕ່ວ່າຢູ່ນະຄອນຫຼວງມັນກະອຶດໆຢາກໆແນວນີ້ແລ້ວ ບໍ່ຮູ້ວ່າຢູ່ຕ່າງແຂວງເປັນແນວໃດເນາະ. ຖ້າປ້ຳໃດມີ ດຽວເຮົາຈະອັບເດດໃຫ້ເບິ່ງວ່າມັນມີຫຼາຍມີໜ້ອຍສ່ຳໃດ ເພາະວ່ານີ້ປ້ຳນີ້ກໍປິດອີກ ປິດໄປເລື້ອຍໆຈ້ະ. ມັນໄມ່ມີກຳລັງໃຈທີ່ຈະຖ່າຍແລ້ວນະທຸກຄົນ. ທຸກຄົນຮູ້ບໍ່ ນີ້ປ້ຳທາງໜ້ານີ້ ເບິ່ງປ້ຳທາງໜ້າ ປ້ຳທາງໜ້າ ປິດແຕ່ດົນແລ້ວ. ປ້ຳນີ້ປິດແຕ່ດົນແລ້ວວ່າຊັ້ນ. ໄມ່ມີເນາະ ບໍ່ມີ ບໍ່ມີເລີຍ. ຄາດວ່າໜ້າຈະບໍ່ມີດອກມື້ນີ້ນະ ຄິດວ່າເດ້ ວິກິດເດ້ ວິກິດວ່າ. ເຊິ່ງຂ້ອຍເປັນຄົນໜຶ່ງທີ່ວ່າບໍ່ຮູ້ຄຳວ່າວິກິດເປັນແນວໃດ. ເຮົາເປັນຄົນບ້ານນອກ ເຮົາບໍ່ຮູ້ຄຳວ່າວິກິດເປັນແນວໃດດອກ. ແຕ່ກະມັນມາຮອດຂັ້ນນີ້ແລ້ວກະເຮັດແນວໃດນະ ທຳໃຈຄ່ະ. ຮອດຫຼັກ 14 ຫຼັກ 14 ຫຼັກ 15 ທຸກຄົນ. ຮູ້ ເບິ່ງພຸ້ນນະ ພຸ້ນນະ ປ້າ ສອງລຽນເລີຍຕໍ່ ປ້າ ຕໍ່ທາງນີ້ ປ້າ ຕິໂທ. ອັນນີ້ແມ່ນຕໍ່ຄິວເຂົ້າປ້ຳເດ້ນີ້ທຸກຄົນນະ ໂຄດຍາວ. ເຮົາກໍເປັນໜຶ່ງໃນນັ້ນທີ່ມາຕໍ່ຄິວຄືກັນ ເພາະວ່າຄັນເຮົາບໍ່ຕໍ່ໂຕນີ້ ເຮົາກໍບໍ່ມີນ້ຳມັນເມືອບ້ານແລ້ວຄືກັນ. ຕອນນີ້ເປັນເວລາ 4 ໂມງ 4 ໂມງ 14 ບໍ່ຮູ້ວ່າເຮົາຊິໄດ້ກັບບ້ານຕອນໃດເນາະ. ໂອ້ ນົງໆ ເຮົາກໍຈະໄປປ່ຽນຄິວນະຄະທຸກຄົນ ເພາະວ່າຄິວຍາວແຮງ ຍາວແບບລົດສອງຄັນຕໍ່ກັນ ຝັ່ງນັ້ນກໍຕໍ່ ຝັ່ງນີ້ກໍຕໍ່ນະ. ຕອນນີ້ນັ່ງຖ້ານ້ຳມັນ ເຊິ່ງນ້ຳມັນນີ້ຫຼາຍແຮງ ລູກຂ້ອຍກໍໄຫ້ຢາກກິນຂະໜົມ. ຂ້ອຍຊິລົງໄປຊື້ຂະໜົມໃຫ້ລູກຂ້ອຍກ່ອນພຸ້ນນະ ແປັບໜຶ່ງ ດຽວແມ່ມານະ. ຄິວນະຍາວໄປຮອດພຸ້ນເລີຍ. ໄອ້ເຮົາກໍຕ້ອງມາເຕີມພະລັງນິດໜຶ່ງຄ່ະ ລົດເຂົາເຈົ້າລຽນຄິວຫຼາຍ. ຊື້ຂະໜົມແດ່ ກໍຫາມີມື້ນີ້ຫວາ? ມີຢູ່ຄູ່ມື້ ແຕ່ວ່າມັນກໍປິດໄວ້ ຫວາ? ເອີ ມື້ນີ້ ມື້ວານນີ້ 6 ໂມງແລງຈຶ່ງປິດ. ເອີ ຄົນກໍລຽນຄິວຈັ່ງຊີ້ຕະຫຼອດ. ໂອ້ຍ ລຸກມາແຕ່ເຊົ້າ 5 ໂມງເຄິ່ງ ຕັ້ງແຕ່ເຊົ້າກໍຍັງລຽນແນວນີ້ຢູ່. ອັນນີ້ຄືລົດລຽນຄິວຖ້າໄປໃສ່ນ້ຳມັນທຸກຄົນ ລຽນຄິວຖ້າໄປໃສ່ນ້ຳມັນຢູ່ປ້ຳນັ້ນແຫຼະ. ໄປເກືອບ 20 ນາທີ ນີ້ ໃກ້ຊິຮອດປ້ຳແລ້ວທຸກຄົນ. ດຽວຊິໃຫ້ນ້ອງສາວສາດໃຫ້ເບິ່ງເດີວ່າເຂົາເຈົ້າຕໍ່ຄິວຫຼາຍໜ້ອຍສ່ຳໃດ. ໄດ້ບໍ່? ນັ້ນລະ ກໍຈະປະມານນີ້ແຫຼະທຸກຄົນ. ດຽວຊິລອງໃຫ້ເບິ່ງທາງນີ້ເດີ ດຽວຊິລອງສະຫຼາດຈະລອງໃຫ້ເບິ່ງ. ທາງຫຼັງ ຄ່ະ ຜ່ານໄປເກືອບປະມານ 20 ນາທີ ເກືອບປະມານເຄິ່ງຊົ່ວໂມງແລ້ວແຫຼະ. ລູກຂ້ອຍກໍເລີ່ມບໍ່ໄຫວ ໄຫວບໍ່ລູກ ໄຫວບໍ່ ໄຫວບໍ່? ແມ່ນຫຍັງ ຈໍຈີ ຈໍຈີ ອີຫຍັງ ຈີ ຈໍຈີ ຈີ ຈໍຈີ ມີອາລົມຈີຈໍຈີຢູ່ຫວາ? ໃກ້ຄວາມສຳເລັດແລ້ວຈ້າທຸກຄົນ ໃກ້ເຂົ້າມາເລື້ອຍໆ ເລື້ອຍໆ ແລ້ວນະຈ້າ ຂອງແທ້ນະຈ້າ ລອບນີ້ນະ ຜ່ານມາ 10 ກວ່າປ້ຳ ໄດ້ປ້ຳນີ້ 100% ຄົນລົດນ້ຳມັນນະ ແລ້ວກໍເທເລີໃສ່ຢູ່ນະຈ້າ ປ້ຳນີ້ຈ້າ ປ້ຳເຊໂດນ ຫຼັກ 15 ບ້ານດົງສ້າງຫີນນະຈ້າ ມາຕັ້ງແຕ່ສີມະໂນຈ້າ ໂຄ້ງມາຈົນຮອດພີ້ຈ້າ ຄົນລະເມື່ອຍ ຄົນລະເຊັງ ດຽວນີ້ໄດ້ແລ້ວເດີ ໄດ້ແລ້ວເດີ ມີແຕ່ວ່າລໍຄິວໄປໃສ່ ຄືຄິວນະແໜ້ນແຮງ ຕາຍ ປ້ຳນີ້ມີບໍ່ອັ້ນ ມີບໍ່ອັ້ນ ມີທຸກ ມີລົດຈອດຖ້າເລີຍ ມີລົດຈອດຖ້າ ລູກຂ້ອຍຂ້າງຫຼັງກໍພໍ່ລູກຂ້ອຍ ຫຼານກໍພໍ່ຫຼານ ລູກກໍພໍ່ລູກ ນ້ອງກໍພໍ່ນ້ອງນະຈ້າ ບາງທີຄົນຢາກໃສ່ ອ່ະ ປ້ຳໃດ? ປ້ຳນ້ຳມັນເຊໂດນຫວາ? ດອນໜູນ ມີຕະຫຼອດ ຫຼັກ 15 ນະ ແຖວດອນໜູນ ແຖວຫຼັກ 15 ບ້ານດົງສ້າງຫີນ ມາໂລດ ເຊໂດນທັງສອງປ້ຳມີເບິດ ແມ່ນໆໆ ສອງຟາກທາງຄົນລະສາຂາມີເບິດ ແຕ່ກະໄຄທີ່ເພິ່ນມີໃຫ້ເຮົາໄດ້ໃສ່ ອ້າວ ມັນຄືເປັນແນວນີ້ຫວາ? ມັນຄືສະຫຼັບກັນນະ ຈັ່ງວ່າ ເຮົາກໍລໍຄິວຢູ່ນີ້ແຫຼະ ມັນກໍ ດຽວຈັກໜ້ອຍມັນກໍໜ້າຈະໄດ້ໃສ່ ນີ້ ນີ້ ລຽນຄິວ ລຽນຄິວເລີຍຄ່ະ ລົດປ້າຍຟ້າຊິແຊກອັນນີ້ ອ້າວ ອັນນີ້ກໍຊິແຊກເຮົາ ບໍ່ ຄັນແຊກນີ້ມັນໄດ້ສອງທາງຫັ້ນນະ ເຂົາເຈົ້າໃສ່ໃຫ້ໄດ້ສອງທາງ ທາງຫຼັງກໍພໍທາງຫຼັງນະຄະທຸກຄົນ ດຽວເບິ່ງ ສາລາຊິລອງມາໃຫ້ເບິ່ງເດີ ອໍ ຄັນໃດທາງຝາທາງ ທາງນັ້ນເຂົາໄປ ເດ້ ທາງຫຼັງ ປະມານນີ້ແຫຼະ ດຽວເຮົາກໍໄດ້ໃສ່ ລໍໄປເລື້ອຍໆ ຄ່ະ ດຽວກໍໄດ້ໃສ່ເນາະ 20,000 ຕອນນີ້ໃກ້ແລ້ວທຸກຄົນ ໃກ້ລະ ໃກ້ຄວາມຊິສຳເລັດແລ້ວ ແຕ່ວ່າບັນຫາກໍຄືລົດສູສີກັນຂະໜາດນະຄະ ສູສີຫີນະມາກ ນີ້ ດຽວຈັກໜ້ອຍກໍໄດ້ໃສ່ແລ້ວ ນ້ຳມັນ ຕອນນີ້ໄດ້ນ້ຳມັນເປັນທີ່ຮຽບຮ້ອຍແລ້ວເດີທຸກຄົນ ຕອນນີ້ນະ ເປັນເວລາເກືອບຈະ 5 ໂມງ ນ້ຳມັນກໍເຕັມຖັງຮຽບຮ້ອຍ ເກືອບຈະ 5 ໂມງແລ້ວນະ ໄດ້ນ້ຳມັນເປັນທີ່ຮຽບຮ້ອຍແລ້ວ ບໍ່ໄດ້ຖ່າຍຄລິບຕອນໃສ່ນ້ຳມັນໃຫ້ເບິ່ງ ເພາະວ່າເຂົາເຈົ້າບໍ່ຮັບເງິນໂອນ ປະເດັນນະ ລາວໄປຊອກເງິນສົດຢູ່ ເງິນສົດຕິດໂຕມາກໍບໍ່ມີ ບັດນີ້ນະ ມີເງິນນ້ອງໃບ 1000 ບາດໃບໜຶ່ງ ກໍເລີຍເອົາໃຫ້ເພິ່ນເລີຍ 1000 ບາດ ລົດໃຫຍ່ເພິ່ນໃຫ້ໃສ່ 500,000 ແລ້ວລົດນ້ອຍເພິ່ນໃຫ້ໃສ່ 50 ວ່າຊັ້ນ ລົດບັນທຸກລ້ານໜຶ່ງ ແຕ່ວ່າເຮົາກໍເລີຍໄດ້ໃສ່ເກີດ 500,000 ໃນນິດໜຶ່ງ ເພາະວ່າເຮົາມີເງິນໃບ 1000 ບາດ ເຂົາເຈົ້າໄລ່ໃຫ້ 660,000 ເຮົາກໍເລີຍໄດ້ໃສ່ໄປ ກໍຕ້ອງຂອບໃຈເຈົ້າຂອງປ້ຳແດ່ໜ້ອຍໜຶ່ງ ເຊິ່ງເຮົາລຽນຄິວມາ ມັນເປັນແນວນີ້ ກໍຊິບໍ່ໄດ້ຖ່າຍ ເຮົາລຽນຄິວນຳກົ້ນກັນມາແມ່ນບໍ່? ແລ້ວບັດທີນີ້ຫັ້ນນະ ເຮົາຫັ້ນນະໄປລຽນຖືກກະສ່ວນ ຕອນນ້ຳມັນບໍ່ຕິດຫັ້ນ ເພິ່ນກະແຍກ ເພິ່ນກະບໍ່ໄດ້ແຍກ ແຕ່ພໍລົດແຍກມາແລ້ວເພິ່ນລະປ່ຽນ ເຮົາລະໄປລຽນຄິວຖືກກະສ່ວນ ເຮົາກະເລີຍໄດ້ສັບວຸ້ນປົນເປ ລະຄົນກະຄິດວ່າເຮົາຈະແບບລັດຂອກລັດຄິວອະໄລທຳໄມຫັ້ນແຫຼະ ມັນກະເລີຍຫຍຸ້ງຍາກກັນອີກ. ໂອ້ຍ ໄປຖ່າຍຮູບວ່າເຮົາລັດຄິວ. ສະຫຼຸບເຮົາໄດ້ນ້ຳມັນແລ້ວເດີທຸກຄົນ ເຮົາໄດ້ແລ້ວເກືອບຈະເຕັມຖັງ ບໍ່ເຕັມ ຍັງໜ້ອຍໜຶ່ງ ຍັງປະມານ 2-3 ແສນ. ແມ່ນ ກໍຕ້ອງຂອບໃຈປ້ຳເພິ່ນນຳ ແລ້ວກະບໍ່ແມ່ນພວກເຮົາລັດເດີ ພວກເຮົາລຽນມາຕາມປົກກະຕິຫັ້ນແຫຼະ. ບາຍບາຍທຸກຄົນ ເອີຍ ວຸ່ນວາຍຫຼາຍ ລົດກະແລ່ນໜ້ອຍໄດ໋ດຽວນີ້ ຕັ້ງແຕ່ບໍ່ມີນ້ຳມັນນະ. ປົກກະຕິແຖວນີ້ນີ້ ເລີກວຽກລົດຕິດເບິດ. ຕອນນີ້ເຮົາຮອດວົງວຽນດອນໜູນລະ ບາຍບາຍ.